ທີ 28 ມີນາ 2025 ນີ້, ກົມໂຄສະນາອົບຮົມ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ມອບຮັບໜ້າທີ່ລະຫວ່າງ ພັນໂທ ກັນນະສຸກ ດວງພະຈັນ ຫົວໜ້າພະແນກໂຄສະນາຜູ້ເກົ່າ ແລະ ພັນໂທ ນາງ ວົງສະຫວ່າງ ວົງນະຈັນ ຫົວໜ້າພະແນກໂຄສະນາຜູ້ໃໝ່ ໂດຍການເປັນກຽດເຂົ້າຮ່ວມຂອງພັນເອກ ປະລິນຍາເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມ, ມີຄະນະພັກ, ຄະນະບັນຊາ, ພະນັກງານນັກຮົບເຂົ້າຮ່ວມ. ພັນໂທ ກັນນະສຸກ ດວງພະຈັນ ຫົວໜ້າພະແນກໂຄສະນາຜູ້ເກົ່າ ໄດ້ລາຍງານຫຍໍ້ຜົນງານການເຄື່ອນໄຫວວຽກງານໂຄສະນາຕະຫຼອດໄລຍະຜ່ານມາ ເປັນຕົ້ນ ໄດ້ຄົ້ນຄວ້າສ້າງແຜນວຽກງານ ແລະ ງົບປະມານຮັບໃຊ້ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກລັດ, ມະຕິ, ຄຳສັ່ງ, ຂໍ້ກຳນົດ, ບົດແນະນຳ, ແຈ້ງການ, ລະບຽບກົດໝາຍຕ່າງໆ ແລະ ວຽກງານສຳຄັນອື່ນໆ. ໃນພິທີຍັງໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໂດຍສ່ອງໜ້າຜູ້ເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ພັນເອກ ປະລິນຍາເອກ ສົມພັນ ສີວົງໄຊ ໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບຕຳແໜ່ງໃໝ່ ຈົ່ງສືບຕໍ່ນຳພາບັນຊາເຄື່ອນໄຫວວຽກງານວິຊາສະເພາະຂອງຕົນ ເປັນຕົ້ນ ແມ່ນສືບຕໍ່ນຳພາໂຄສະນາເຜີຍແຜ່ຕໍ່ແນວທາງນະໂຍບາຍຂອງພັກລັດ, ມະຕິ, ຄຳສັ່ງ, ຂໍ້ກຳນົດ, ບົດແນະນຳ, ແຈ້ງການ, ລະບຽບກົດໝາຍຕ່າງໆ ໃນກຳລັງປ້ອງກັນຄວາມສະຫງົບ, ປາຖະກະຖາວັນສຳຄັນຕ່າງໆ ຂອງພັກຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບ, ຕິດພັນຊຸກຍູ້ວຽກງານປ້າຍ ແລະ ການພິມທຸກປະເພດ ທີ່ສາມາດຄິດໄລ່ອອກແບບ, ຈັດພິມ, ຈັດຕັ້ງ ແລະ ສະເໜີລາຄາໃຫ້ເໝາະສົມຕ່ຳກວ່າທາງນອກ ເພື່ອດຶງດູດຜູ້ຕ້ອງການຊົມໃຊ້ໃຫ້ຫຼາຍຂຶ້ນກວ່າເກົ່າ.